ໃນວັນທີ 8 ຕຸລາ 2019 ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມສຳມະນາເຊື່ອມຊຶມທິດສະດີຂອງສະຫະພັນກຳມະບານລາວຂຶ້ນ ທີ່ຫໍປະຊຸມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໂດຍການເປັນປະທານຂອງທ່ານປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີສະຫາຍນາງ ອາລີວົງ ໜໍ່ບຸນທຳ ຮອງປະທານສູນກາງສະຫະພັນກຳມະບານລາວ, ສະຫາຍ ສັງຂານ ທ່ຽງທຳມະວົງ ຮອງປະທານສະຫະພັນກຳມະບານກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີຄະນະບໍລິຫານງານສະຫະພັນກຳມະບານ, ຄະນະກຳມະບານຮາກຖານ ພ້ອມທັງບັນດານັກສຳມະນາກອນພາຍໃນຫ້ອງການ, ກົມ, ກອງ, ສູນ, ສະຖາບັນເຂົ້າຮ່ວມ. ຈຸດປະສົງຂອງກອງປະຊຸມສຳມະນາ ແມ່ນແນໃສ່ເພື່ອຍົກລະດັບຄວາມຮູ້ທາງດ້ານທິດສະດີຂອງສະຫະພັນກຳມະບານລາວ ໃຫ້ບັນດາຄະນະບໍລິຫານງານຂອງສະຫະພັນກຳມະບານ, ກຳມະບານຮາກຖານ ກໍຄືບັນດາສະມາຊິກກຳມະບານພາຍໃນ ກສຊ ໄດ້ເຊື່ອມຊຶມ ແລະ ມີຄວາມຮູ້ທີ່ເລິກເຊິ່ງ ເພື່ອເຮັດໃຫ້ວຽກງານກຳມະບານໄດ້ຮັບການຈັດຕັ້ງ ແລະ ເຄື່ອນໄຫວຢ່າງມີປະສິດທິພາບສູງ. ກອງປະຊຸມສຳມະນາໃນຄັ້ງນີ້ ນອກຈາກຈະໄດ້ຮັບເອົາຄວາມຮູ້ທາງດ້ານທິດສະດີ, ມີການປຶກສາຫາລື, ສົນທະນາຮ່ວມກັນ, ທັງໝົດນີ້ຈະຊ່ວຍໃຫ້ມີຄວາມເຂົ້າໃຈຕໍ່ທິດສະດີຂອງສະຫະພັນກຳມະບານລາວໄດ້ຢ່າງເລິກເຊິ່ງ. ອີກດ້ານໜຶ່ງເຫັນວ່າດ້ານເນື້ອໃນ ແລະ ຫົວຂໍ້, ບົດຮຽນບົດສອນແມ່ນມີຄວາມສຳຄັນ ແລະ ໃນຕອນທ້າຍ ທ່ານປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກໍຍັງໄດ້ຮຽກຮ້ອງໃຫ້ນັກສຳມະນາກອນຈົ່ງຕັ້ງຈິດຕັ້ງໃຈໃນການຮັບຟັງການບັນຍາຍເອກະສານ, ບົດຮຽນຂອງວິທະຍາກອນໃຫ້ດີ ເພື່ອນຳເອົາໝາກຜົນດັ່ງກ່າວມາໝູນໃຊ້ເຂົ້າໃນວຽກງານຕົວຈິງຂອງຂົງເຂດຂອງຕົນຮັບຜິດຊອບ. ແສງແດດອ່ອນໆ ສ່ອງມາຜ່ານເງົາຕົ້ນໄມ້ ຫຼັບນອນພັກຜ່ອນອົບອຸ່ນໃຈ.